ສຳບາຍດີເດີພໍ່ແມ່ພີ່ນ້ອງ, ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະລອນເນາະ. ມື້ນີ້ສາວສະລອນຊິມາແກງຜັກຫວານໃສ່ປາແຫ້ງເນາະ, ປາແດດດຽວທີ່ເຮົາເຮັດໄວ້ມື້ນັ້ນນັ້ນແຫຼະ. ເຮົາທອດກິນແລ້ວ ເຮົາກໍແບບເຫຼືອ ແລ້ວກໍເອົາໄວ້ແກງຜັກຫວານ ຜັກຫວານບ້ານເນາະ. ກ່ອນອື່ນເຮົາຊິໜຶ້ງເຂົ້າກ່ອນ. ດຽວເຮົາຕັກເຂົ້າເບືອໄວ້ເນາະ ເພາະວ່າເອົາໄວ້ໃສ່ແກງປາ. ນີ້ ຕັກເອົາປະມານນີ້ ເອົາອີກໜ້ອຍໜຶ່ງ. ເຂົ້າເບືອກໍຈາກເຂົ້າໝ້າທີ່ເຮົາຊິໜຶ້ງນີ້ແຫຼະ ເອົາງ່າຍໆ. ນີ້ ສ່ວນອັນນີ້ປາແຫ້ງກັບອັນຜັກຫວານຂອງເຮົາເນາະ. ແລ້ວຜັກຫວານທີ່ໃສ່ກະຊາມໄວ້ ເພາະວ່າໃບມັນກະສະປີຊີດໄວເດ້ ຜັກຫວານ ຜັກຫວານບ້ານ. ນີ້ປາແດດດຽວເຮົາທີ່ເຮົາເຮັດໄວ້ມື້ນັ້ນແຫຼະ ແລ້ວເຮົາຊິມາແກງ ແກງແຊບໆ. ກ່ອນຊິແກງເຮົາຕ້ອງໄປແຊ່ນ້ຳໄວ້ເນາະ. ເພາະວ່າປາມັນຕາກແຫ້ງມັນຊິແຂງ ເຮົາຕ້ອງແຊ່ນ້ຳໄວ້ກ່ອນ. ແຊ່ໃຫ້ມັນອ່ອນ ພໍດີເຮົາຕຽມແນວແກງກໍພໍດີເລີຍ ປາທີ່ເຮົາແຊ່ໄວ້ 10 ນາທີ. ສ່ວນອັນນີ້ໃບຜັກອີ່ຕູ່ກັບອັນຕົ້ນຫອມເນາະ ໃສ່ເຂົ້າໄປເລີຍ ແຊ່ໄວ້. ນີ້ ໃບບັກກູດກັບຫົວຈັງໄຄ ເຮົາກໍມາລ້າງ ແລ້ວກໍເຮົາຊິຊອຍໃສ່ເຄື່ອງຕຳ ເຄື່ອງແກງ ແລ້ວກໍຫອມແດງ ປອກເປືອກ ລ້າງ. ນີ້ໃສ່ພິກແຫ້ງກັບອັນຫອມແດງທີ່ເຮົາປອກລ້າງນ້ຳຮຽບຮ້ອຍ ຕາມດ້ວຍຕະໄຄ ເຮົາກໍຊອຍໃສ່ຕົ້ນອ່ອນເນາະ. ຕຳພ້ອມກັນກັບເຄື່ອງແກງມັນຊິຫອມ. ສ່ວນໂຕແກ່ໆເຮົາກໍໃສ່ຕ່າງຫາກ. ຮຽບຮ້ອຍ ດຽວເຮົາຊິຕຳ. ກ່ອນຕຳກໍເອົາໝອນມາຮອງ ໝອນບໍ່ໄດ້ໃສ່ ເພາະມັນຊິສຽງດັງ. ສ່ວນປາຂອງເຮົາທີ່ເຮົາແຊ່ນ້ຳໄວ້ ເຮົາກໍຊິມາລ້າງເນາະ. ປາເຮົາຊິໃສ່ທັງໝົດເລີຍ ເອົາໄວ້ກໍພໍກະເທີນ ແກງໝົດເລີຍ ເພາະວ່າຜັກຫວານເຮົາແກງແບບ ເອົາໃສ່ກໍບໍ່ໄດ້ຫຼາຍເດ້. ນີ້ ເຮົາກໍຊິໄປແກງແລ້ວບັດນີ້ ຕັກເຄື່ອງແກງລົງໝໍ້ເລີຍເນາະ ຕາມດ້ວຍຕະໄຄ ໃບບັກກູດ. ດຽວເຮົາຊິເອົານ້ຳໃສ່ນຳບັດນີ້ ເຮົາຊິເທນ້ຳກົ້ນຄົກລົງໄປເລີຍ. ນີ້ ເຮົາໃສ່ມະຂາມປຽກຮຽບຮ້ອຍແລ້ວເນາະ ຈະໄດ້ສົ້ມໆ. ເຄື່ອງປຸງເຮົາຊິໃສ່ແຕ່ນ້ຳປາແດກເນາະ ເພາະວ່າອັນໃນປາມັນຊິມີຄວາມເຄັມຄວາມນົວແລ້ວ ເຮົາກໍບໍ່ໄດ້ປຸງຫຼາຍ. ເຮົາຊິເພີ່ມແຕ່ນ້ຳປາແດກ ແລ້ວກໍຊິມເບິ່ງກ່ອນເນາະ ຕອນມັນສຸກ ຖ້າມັນບໍ່ພໍດີຫຍັງ ເຮົາຈັ່ງຄ່ອຍເພີ່ມ. ຖ້າເຮົາເພີ່ມຕອນນີ້ ຊິເຮັດໃຫ້ແກງເຮົາເຄັມເນາະ ເພາະວ່າໃນປາມັນເຄັມຢູ່ແລ້ວ. ເຮົາຊິເທນ້ຳປາແດກລົງໄປໜ້ອຍໜຶ່ງເນາະ ບໍ່ໄດ້ໃສ່ຫຼາຍ ຢ້ານມັນເຄັມ. ຕາມດ້ວຍປາທີ່ເຮົາແຊ່ໄວ້ເນາະ ໃສ່ລົງໄປເລີຍ ແບບໃສ່ແບບເປັນໂຕເລີຍ ບໍ່ໄດ້ຈີກ ເພາະວ່າປາກໍບໍ່ໄດ້ໃຫຍ່ປານໃດດອກ. ເຮົາຊິຕົ້ມປາໄວ້ກ່ອນ ແລ້ວຄ່ອຍໄປເດັດຜັກທີ່ເຮົາຕຽມໄວ້ເນາະ ຈະເປັນຜັກຫວານ ຜັກຫອມ ແລ້ວກໍຜັກອີ່ຕູ່ ເພາະວ່າຕ້ອງການໃຫ້ປາມັນເປື່ອຍກ່ອນ ເພາະວ່າເປັນປາແຫ້ງເນາະ ມັນຊິບໍ່ເປື່ອຍ ກໍເລີຍຕ້ອງຕົ້ມກ່ອນ. ປິດຝາໄວ້. ກ່ອນເຮົາຊິໄປເດັດຜັກ ເຮົາມາເບິ່ງເຂົ້າເນາະ ເຂົ້າເຮົາສຸກແລ້ວ. ຊ່ວຍເຂົ້າກ່ອນ. ເພາະວ່າເຂົ້າເຮົາໜຶ້ງກ່ອນ ມັນເລີຍສຸກ. ກ່ອນເຮົາຊິຕຽມອັນຕຳໝາກພິກ ຕຳເຂົ້າເບືອນະ. ນີ້ເຂົ້າເຮົາກະຫອມໆ ເປັນເຂົ້າໃໝ່ ເຂົ້າຂາວຫອມໆ. ເຮົາຊິໃສ່ກະຕິບໄວ້ ນີ້ ຮຽບຮ້ອຍ. ທຳການມາລ້າງຜັກກັບອັນຜັກອີ່ຕູ່ ຜັກຫອມເນາະ. ເຮົາຊິລ້າງສະອາດແລ້ວກໍໄປເດັດ. ເພາະວ່າໃບຜັກຫວານນີ້ເອົາໄວ້ດົນບໍ່ໄດ້ ມັນຊິຫຼົ່ນ. ເຮົາກໍເລີຍລີບແກງກ່ອນ. ປົກກະຕິວ່າຊິຜັດເຜັດກ່ອນ ຜັດເຜັດກົບ ຊິເປັນເມນູມື້ອື່ນເນາະ. ມື້ນີ້ກໍຊິແກງກ່ອນ. ຜັກຫອມເຮົາກໍເດັດເລີຍ. ອັນນີ້ຜັກອີ່ຕູ່ເນາະ ຊິເດັດເອົາແຕ່ຍອດອ່ອນໆ. ຜັກອີ່ຕູ່ຊ່ວງນີ້ໜ້າຝົນມັນຊິອ່ອນ. ແກງປາເຮົາກໍຫອມໆແລ້ວຕອນນີ້ ເພາະວ່າເຮົາໃສ່ຕະໄຄ ໃບມະກູດ ນ້ຳປາແດກ. ງາມຂະໜາດຜັກອີ່ຕູ່ ສວຍໆ. ສ່ວນຜັກຫວານເຮົາກະເດັດເອົາແຕ່ອ່ອນເນາະ ແຕ່ໄດ້ແກ່ເຮົາກະບໍ່ເອົາ. ອັນນີ້ປາຍຍອດມັນ ກະເດັດເອົາເລີຍ. ມັດໂຕນີ້ອ່ອນ ມັດໂຕໜຶ່ງບໍ່ອ່ອນ ມີແຕ່ໃບແກ່ໆ. ເຮົາກະໄດ້ເດັດໂຕອ່ອນໆກ່ອນ. ເປັນຜັກຫວານບ້ານເນາະ ບໍ່ແມ່ນຜັກຫວານປ່າ. ຖ້າມີຜັກຫວານປ່າກໍແຮງແຊບເລີຍ ແກງໃສ່ປາແຫ້ງນະ. ແຕ່ວ່າຢູ່ນີ້ມັນບໍ່ມີ ຫາຍາກ. ຕະຫຼາດບ່ອນຂ້ອຍຢູ່ນະ ມັນຫາຍາກ ແບບພວກຂອງແບບບ້ານໆຫັ້ນນະ. ຄັນຢູ່ແບບບ່ອນເກົ່າ ຢູ່ດີເຄນະ ບໍ່ອຶດບໍ່ຢາກ. ບໍ່ອຶດຈົນບໍ່ມີເງິນຊື້ພຸ້ນນະ. ຢູ່ນີ້ຫາຍາກຍາກ. ນີ້ເຮົາກໍຊິເດັດເອົາແຕ່ອ່ອນໆເນາະ ສ່ວນໃບແກ່ໆເຮົາກໍບໍ່ເອົາ. ເດັດໄປເລີຍຈ້າ. ທຸກຄົນກໍຊ່ວຍເບິ່ງ ຊ່ວຍເປັນກຳລັງໃຈໃຫ້ແດ່ເດີ ເພື່ອຜ່ານກົດຢູທູບໄວໆເນາະ ເພາະວ່າເຮັດມາດົນແລ້ວຍັງບໍ່ຜ່ານຈັກເທື່ອ. ເບິ່ງໃຫ້ຈົບຄລິບເດີຈ້າ ເປັນກຳລັງໃຈໃຫ້ຂ້ອຍແດ່. ມາເບິ່ງປາຂອງເຮົາ ຕະແດນ ປາດ ແກງປາຫອມໆຂະໜາດ ຫອມໆ. ປາເຮົາກໍເປື່ອຍຮຽບຮ້ອຍນັ້ນເດ້ ເຮົາຊິເອົາຜັກລົງໄປນີ້. ນີ້ ຜັກເຮົາກໍລ້າງ ເດັດຜັກ ເດັດຮຽບຮ້ອຍ ລ້າງຮຽບຮ້ອຍ. ມີຜັກອີ່ຕູ່ ຕົ້ນຫອມ ແລ້ວກໍຜັກຫວານເນາະ ໃສ່ລົງໄປເລີຍຈ້າ. ຜູ້ໃດທີ່ເຄີຍກິນແກງປາແຫ້ງນະ ຊິຮູ້ວ່າຫອມໆ ແບບນົວອີ່ຫຍັງນີ້ ແຊບ. ດຽວເພີ່ມນ້ຳອີກນະ ເພາະວ່ານ້ຳມັນບົກ ເພາະວ່າຕົ້ມໄປດົນໆ ກວ່າຊິເດັດຜັກແລ້ວ. ຕີມນ້ຳໄປໜ້ອຍໜຶ່ງເນາະ. ນ້ຳສະອາດເດີ ບໍ່ແມ່ນນ້ຳລ້າງຜັກ. ທີ່ເຮົາໃສ່ກະຊາມຜັກເລີຍເນາະ ເພາະວ່າມີເສດຜັກຢູ່ໃນກະຊາມ ຕ້ອງລ້າງເອົາໃຫ້ໝົດ. ຜັກຫວານນີ້ກະມັດລະ 10 ບາດ ສອງມັດກະ 20 ບາດ. ຫອມອີ່ຫຼີໂຕນີ້ ໃສ່ຜັກຫວານລົງໄປແຮ່ງຫອມ ເປັນຕາແຊບຂະໜາດ. ດຽວປິດໄວ້ໃຫ້ມັນເດືອດຈັກໜ່ອຍກ່ອນ ແລ້ວກໍຊິຊິມເບິ່ງເນາະ ລົດຊາດເປັນຈັ່ງໃດ ເພາະວ່າຕັ້ງແຕ່ໃສ່ຍັງບໍ່ໄດ້ຊິມເລີຍ. ນີ້ ພົດແລ້ວ. ສຸກແລ້ວເນາະທຸກຄົນ. ດຽວຊິມເບິ່ງກ່ອນວ່າຊິເຄັມຫຼືນົວ. ຈືດ ບໍ່ເຄັມບໍ່ນົວ ເພາະວ່າໃສ່ເຄື່ອງແກງມັນຊິຈືດ. ໃສ່ແປ້ງນົວລົງໄປ ຈັກເລັກຈັກນ້ອຍ. ເພີ່ມນ້ຳປາໜ້ອຍໜຶ່ງເນາະ ເພາະວ່າມັນບໍ່ຄ່ອຍນົວ ບໍ່ຄ່ອຍເຄັມ. ໃສ່ລົງໄປຈັກໜ້ອຍພໍ. ແລ້ວກໍປິດແກັສໄດ້ເລີຍເນາະ ເພາະວ່າສຸກແລ້ວ. ດຽວມາຊິມເບິ່ງອີກລອບໜຶ່ງ ພໍດີໄດ້ຫຍັງ. ພໍດີແລ້ວ ຫອມແຊບ. ນີ້ລຽບຮ້ອຍ ແກງປາຂອງເຮົາ. ນີ້ ແລ່ນ ສຸກລຽບຮ້ອຍເນາະ. ມາເດີ ມາກິນເຂົ້າເຊົ້ານຳກັນແຊບໆ.